ບາຍດີເດີ ມື້ນີ້ກໍເປັນມື້ວັນຈັນ ມາທາສີຮ້ານຄືເກົ່າ ນີ້ຍັງບໍ່ແລ້ວນີ້ ທາສອງມື້ສາມມື້ ກໍຊິປະມານນີ້ແຫຼະ ມັນມີຫຼາຍຫ້ອງຢູ່ ມັນກວ້າງເນາະ ເປັນຫ້ອງເລັກຫ້ອງນ້ອຍກໍທາໄປ ຮ້ານນີ້ມັນກໍຍັງແບບອຶກກະທຶກນຶກນອງຢູ່ພີ່ນ້ອງ ຍັງເປື້ອນຢູ່ ທັງພື້ນກໍຍັງເປື້ອນຢູ່ ວ່າຕ້ອງປ່ຽນໃໝ່ ຕ້ອງໃສ່ອັນພື້ນໃໝ່ ອີ່ຫຍັງປະມານນີ້ນະພີ່ນ້ອງ ກໍທາໄປປະມານນີ້ແຫຼະ ບໍ່ເຄີຍທາຈັກເທື່ອດອກ ບໍ່ເຄີຍທາຈັກເທື່ອ ກໍລອງທາເບິ່ງ ທາໄປທາມານະ ປະມານນີ້ແຫຼະ ເຫັນແຕ່ເຂົາທາ ບໍ່ເຄີຍທາຈັກເທື່ອພີ່ນ້ອງ ກໍບໍ່ໄດ້ທາທີ່ວ່າຈິງຈັງແນວນີ້ຈັກເທື່ອຫັ້ນນະ ກໍປະມານນີ້ ກໍງາມແດ່ບໍ່ງາມແດ່ຫັ້ນນະເນາະ ຜູ້ຊ່າງທາ ທາເປັນເຂົາຊິທ້ວງ ໂອ້ ທາເປັນແນວນັ້ນແນວນີ້ ຍັງເປື້ອນອຶກກະທຶກນຶກນອງຢູ່ ເພາະແຕ່ກີ້ເຂົາບໍ່ໄດ້ມ້ຽນ ບໍ່ໄດ້ຮັກສາ ມັນກໍເລີຍເປັນເປື້ອນ ໂຕນີ້ກໍຈະເປັນທາງຫຼັງນະພີ່ນ້ອງ ຕ້ອງໄດ້ແບບອະນາໄມຢ່າງໜັກນີ້ນະ ທາສີຮຽບຮ້ອຍແລ້ວ ຈຶ່ງຈະມາອັດສີດ ແປງພື້ນແປງອະເລີ ທາສີຂາວ ເພາະແຕ່ກີ້ເຂົາເຊີສີມັນມືດໆໜ້ອຍໜຶ່ງ ມັນຢາກມືດໆ ແລ້ວບໍ່ມັກ ກໍເລີຍໄປເຊີສີຂາວຄືນ ໃຫ້ມັນຮຸ່ງ ໃຫ້ມັນແຈ້ງ ໃຫ້ມັນໂລ່ງໆ ປະມານນີ້ນະພີ່ນ້ອງ ທາງຫຼັງກໍຊິປະມານນີ້ ທາງໜ້າຍັງບໍ່ແລ້ວ ທາງໜ້າກໍຕ້ອງແມ່ນມື້ອື່ນ ມື້ຮື ຕື່ມສອງມື້ຈັ່ງຊິແລ້ວ ປະມານນີ້ເດີ ນີ້ອັບເດດການມ້ຽນຮ້ານ ມ້ຽນມັດປັດກວາດຮ້ານ ຫຼາຍຄົນກໍຖາມມາວ່າ ເອົ້າ ທີ່ຢູ່ຮ້ານມັນເຂົາ ມັນຄືບໍ່ມີເປັນປິດ ເພື່ອນຍັງບໍ່ໄດ້ແປງເດີ ໂຕນັ້ນຍັງເປັນອັນຊື່ເກົ່າຂອງເຂົາຫັ້ນນະ ມັນເສີດເຂົ້າໄປແລ້ວມັນຈະບໍ່ເຫັນເນາະ ຄືເຂົາກໍຈະບອກວ່າປິດຖາວອນ ມັນຍັງເປັນຊື່ເກົ່າຢູ່ ແຕ່ທຸກສິ່ງທຸກຢ່າງຈະເຮັດມື ເຮັດຊື່ຮ້ານກໍຈະເປັນຊື່ມືເດີ ແລ້ວຈະອັບເດດໃຫ້ມືທີຫຼັງເດີ ຕອນນີ້ກຳລັງຢູ່ພີ່ນ້ອງ ມັນຍັງບໍ່ແລ້ວຫັ້ນນະ ພໍເສີດເຂົ້າໄປຮ້ານອາຫານໂຕນີ້ ມັນອາດຈະຍັງບໍ່ທັນເຫັນເທື່ອ ເພາະຍັງເປັນຂອງເຈົ້າຂອງເກົ່າຢູ່ ສະນັ້ນຕ້ອງອັບເດດໃໝ່ໝົດກ່ອນເດີ ຈັ່ງຊິແຈ້ງເດີພີ່ນ້ອງເດີ ນີ້ກຳລັງຂຸ້ນຂ້ຽວຢູ່ ກຳລັງເຮັດຢູ່ ດຽວນີ້ສາວຍັງກໍເຮັດທາສີໝົດມື້ມື້ນີ້ນະ ຈົນຄ່ຳມືດພຸ້ນລະ ກໍຍັງບໍ່ແລ້ວ ທາແທ້ທາວ່ານີ້ແຫຼະ ມັນກວ້າງແຫຼະພີ່ນ້ອງນະ ວ່າ ອ້າວ ຄືວ່າທາເອງ ເຮັດບໍ່ຈ້າງ ພີ່ນ້ອງ ຈ້າງແພງ ແພງ ຖາມເຂົາແລ້ວ ມັນແພງພີ່ນ້ອງ ທາໜ້ອຍດຽວໜຶ່ງ ແຕ່ຝາເບື້ອງໜຶ່ງໜຶ່ງ ລະເອົາ 300 ປະມານນີ້ເນາະ 300 400 ອີ່ຫຍັງປະມານນີ້ແຫຼະ ກໍເລີຍວ່າ ໂອ້ ແພງພິລຶກ ທາສີກໍຄືບໍ່ໄດ້ຍາກໄດ້ຊາອີ່ຫຍັງ ທາເອງກໍໄດ້ວ່າຊີ້ເນ ກໍເລີຍມາລາດຄືທີ່ເຫັນນີ້ແຫຼະພີ່ນ້ອງ ຖູໄປຖູມາ ຖູໄປຖູມາ ຄືທີ່ເຫັນນີ້ ມັນກໍອອກມາງາມແດ່ບໍ່ງາມແດ່ຫັ້ນແຫຼະ ມື້ອື່ນກໍຊິໄປລຶມອີກເທື່ອໜຶ່ງ ວ່າຊິທາສອງເທື່ອຈັ່ງຊິງາມວ່າຊັ້ນ ມັນກໍຍັງແບບ ມັນຍັງບໍ່ນຽນດີຫັ້ນນະ ເຮົາກໍສ້າງມື ມືເນາະ ກໍເຫັນແຕ່ເຂົາເຮັດ ບໍ່ໄດ້ເຮັດຈັກເທື່ອ ມາເຮັດເບິ່ງດູ ມັນກໍໂອເຄຢູ່ ແຕ່ມອມແມມເມັດຫັ້ນຕິ ທັງເຄື່ອງນຸ່ງ ທັງຊົງ ທັງເສື້ອນີ້ ໂອ້ ຂາວເໝິດ ນີ້ໄດ້ຖິ້ມເໝິດຊຸດ ບໍ່ໄດ້ມີຊຸດສຳລັບທາສີເດ້ ກະນຸ່ງຢູ່ ກະນຸ່ງເຄື່ອງເຮັດວຽກຢູ່ ກະບໍ່ໄດ້ເຮັດງາມກະໂດກະເດຍ ນຸ່ງທຳມະດາໄປ ນຸ່ງໄປ ມ່ວນໄປ ວ່າຊັ້ນແຫຼະ ພັກຜ່ອນ ຫຼິ້ນຕິກຕັອກໄປ ປະມານນີ້ລະ Thank you ຫຼາຍໆເດີ ທຸກໆຄົນກໍສົ່ງມາ ໃຫ້ໝານໆເຮັງໆເດີ ຄອມເມັນມາກໍຕ້ອງຂໍຂອບໃຈຫຼາຍໆເນາະ ສົມພອນປາກສູ່ຄູ່ສູ່ຄົນເດີ ນີ້ ຕິດຕາມຕອນຕໍ່ໄປເດີ ວ່າຊິໄປ ມັນຮອດຂັ້ນໃດແລ້ວ ຈຶ່ງຊິອັບເດດບາດດຽວມາໃຫ້ເບິ່ງຕື່ມຂັ້ນສຸດທ້າຍ ຕົກແຕ່ງຮ້ານວ່າມັນຊິໄດ້ງາມສ່ຳເລີ ດຽວນີ້ກໍຍັງຂຸ້ນຂ້ຽວຢູ່ເດີ ນີ້ເລັ່ງໆໃຫ້ໄດ້ເປີດເດືອນໜຶ່ງເດີ.